ມີນັກປະຕິວັດຄົນໜຶ່ງ ລາວເປັນຜູ້ໄທ ລາວເວົ້າໃຫ້ຂ້າພະເຈົ້າຟັງ ລາວວ່າ ສຸນທະລາເອີຍ ລາວວ່າ ພວກນີ້ນະ ມັນມາກຳອຳນາດນີ້ນະ ມັນມານຳອ້າຍນີ້ນະ ມັນບໍ່ມີຄວາມຮູ້ຄວາມຫຼັກຄືນ້ອງໃດ ມັນອິດສານ້ອງໃດ ຕ້ອງລະມັດລະວັງໃດ ລາວວ່າ ຢ່າໄປເວົ້າໂລໆເລໆໃດ ລາວວ່າ. ລາວເຕືອນຂ້າພະເຈົ້າໃດ ອ້າຍຊິເບິ່ງເຈົ້າເດີ ເຈົ້າມີຄວາມຮູ້ ອ້າຍນີ້ດີໃຈນຳເຈົ້າມີຄວາມຮູ້ ເວົ້າຝຣັ່ງກໍໄດ້ ຟັງຝຣັ່ງເສດກໍໄດ້ ຟັງອັງກິດເຈົ້າກໍຟັງໄດ້ ລາວວ່າຈັ່ງຊີ້ໃດ. ພຸ້ນແຫຼະ ອີກຈັກ 20-30 ປີ ບ້ານເມືອງດີຂຶ້ນ ມັນຈັ່ງຊິຍອມຮັບ ລາວວ່າ. ດຽວນີ້ເວົ້າພາສາຝຣັ່ງກໍບໍ່ໄດ້ ເວົ້າອັງກິດກໍບໍ່ໄດ້ ມັນຫາວ່າເປັນສັດຕູໃດ. ນຸ່ງເຄື່ອງແບບຕ່າງປະເທດກໍບໍ່ໄດ້ ຕ້ອງເຮັດຄືມັນ. ລາວວ່າຈັ່ງຊັ້ນໃດ ຕ້ອງເຮັດຕໍ່ເຊາະຢູ່ຄືມັນໃດ. ນຸ່ງດີກໍບໍ່ໄດ້ໃດ ນຸ່ງຈົບນຸ່ງງາມກໍບໍ່ໄດ້ໃດ. ຄ້າຍໆແບບນັ້ນລະ ຢາກຄ້າຍກັບພວກປອນປົດນັ້ນແຫຼະ ແບບດຽວກັນ ມັນຂ້າແບບດຽວກັນ. ແຕ່ວ່າປອນປົດຂະເໝນແດງຫັ້ນນະ ປະຊາຊົນເຂົາຕໍ່ຕ້ານ ມັນຈັ່ງເປັນແບບນັ້ນ. ແຕ່ລາວນີ້ກໍມີຕໍ່ຕ້ານຄືກັນ. 1975 76 ປຶບ ຄົນກໍແຕກເຂົ້າປ່າ ພີ່ນ້ອງ. ມີຂະບວນການແຕ່ລະບ້ານ ສະຫວັນນະເຂດໜັກກວ່າໝູ່ ມີປະມານ 10,000 ຄົນ ໂຕນເຂົ້າປ່າກຳອາວຸດ ພີ່ນ້ອງ. ມັນຂົນແກວເຂົ້າມາ 60,000 ຄົນ ແຂວງສະຫວັນນະເຂດ. ມັນເອົາແກວເຂົ້າມາປາບເດ້ ເອົາມາໄວ້ຢູ່ເຊໂນ ກອງພັນ 207 ເອົາມາໄວ້ຢູ່ປາກກະດິງ ເອົາມາໄວ້ຢູ່ເຊໂປນເມືອງພີນ ເອົາມາໄວ້ຢູ່ໜອງຫົງແກ້ງກອກ. ຢູ່ເຊໂນກໍມາຕັ້ງຢູ່ເດີ່ນບິນຫັ້ນ ໝາຍຄວາມມັນເອົາຣາດາມັນມາຕັ້ງຢູ່ຫັ້ນສອງອັນ ຣາດາຂອງໂຊວຽດເດ້. ຂ້າພະເຈົ້າເຂົ້າໄປໃນຫັ້ນນະ ໄປກິນເຕັດກິນກຸດຕີນມັນນັ້ນ ມັນໂຊໃຫ້ເບິ່ງ ຄົນແກວມັນໂຊໃຫ້ເບິ່ງ ມັນເວົ້າຝຣັ່ງເສດເດ້ບັກນັ້ນນະ ມັນເວົ້າໄດ້ເດ້ ຫົວໜ້າມັນນະ ມັນວ່າ ເຈົ້າມາເບິ່ງນີ້ ມັນວ່າ Viens voir ມັນວ່າ Je peux regarder même ອຸດອນ ອຸຕະພາວ ມັນວ່າ ມັນເບິ່ງໄດ້ເບິດ. ຍົນໄທຂຶ້ນລົງມັນເຫັນເບິດໃດ ມັນເຫັນເປັນອັນສີ ອັນເຄື່ອນໄຫວບິນ ການບິນມັນບິນຢູ່ຈຸດນັ້ນຈຸດນີ້ ມັນເຫັນເບິດ. ມັນຈັບໄດ້ເຖິງຂັ້ນອຸດອນພຸ້ນໃດ ເຣດາຂອງມັນຫັ້ນນະ ບໍ່ແມ່ນທຳມະດາເດ້ ມັນເອົາມານະ. ນີ້ ມັນເປັນຂອງໂຊວຽດ ແກວເອົາມາ ເອົາມາຕັ້ງໄວ້ເຊໂນນັ້ນແຫຼະ ຢູ່ເດີ່ນຍົນນັ້ນແຫຼະ. ມີການຕໍ່ຕ້ານ ເພາະວ່າມັນຂົ່ມເຫງເຕັງເຕັກແຖວບ້ານນອກ ອອກແຮງງານລວມ ເຮັດນາລວມ ບີບປີ້ສີໄຟ ກ່າວຫາໃສ່ຄົນ ເອົາພີ່ເອົານ້ອງ ແຕ່ງຕັ້ງກອງຫຼອນຂຶ້ນມາ ຫາຈັບຄົນໃຫ້ມັນ. ກາງຄືນມາເຂົາຟັງກ້ອງຕາລ່າງ ຜູ້ໃດເວົ້າຫຍັງ ຜູ້ໃດຄິດຈັ່ງໃດ. ມັນຍົວະໃຫ້ຜົວເມຍນີ້ຊອມກັນ ຍົວະໃຫ້ອ້າຍນ້ອງນີ້ຊອມກັນ ແບບນັ້ນແຫຼະ. ພວກນີ້ມັນພວກໄດໂນເສົາເຕົ່າລ້ານປີຫັ້ນແຫຼະ ນ້ອງທະນະພອນ. ເພາະວ່າພວກບໍ່ມີການສຶກສາ ພວກມາແຕ່ປ່າແຕ່ດົງ ພວກມາແຕ່ພູແຕ່ດອຍ ມັນຄິດແບບເກົ່າ ມັນບໍ່ມີການສຶກສາ ມັນບໍ່ເຄີຍເຂົ້າມະຫາໄລ ເວົ້າຈັ່ງຊັ້ນຊະໄປ. ຊິເລືອກຕັ້ງກໍບໍ່ມີຄວາມໝາຍດອກທ່ານເອີຍ ມັນບໍ່ມີຄວາມໝາຍຫຍັງ. ມັນເປັນຕາອາຍບ້ານອາຍເມືອງ. ດັ່ງນັ້ນແຫຼະ ຄົນແຕກໜີຈາກປະເທດກໍຍ້ອນສາເຫດນີ້ ແຕກເຂົ້າປ່າຕໍ່ສູ້. ແຂວງສະຫວັນນະເຂດນີ້ເກືອບ 10,000 ຄົນຈັບອາວຸດຕໍ່ສູ້. ແຕ່ລະມື້ມັນຕາຍພີ່ນ້ອງ. ໂຮງໝໍເຊໂນນີ້ ຂ້າພະເຈົ້າມ້ຽນສົບ ເດືອນໜຶ່ງບໍ່ຕ່ຳກວ່າ 100 ກວ່າສົບ ເດືອນໜຶ່ງໃດ໋. ພວກຄົນຫວຽດຄົນແກວ ທີ່ເຂົາເຈົ້າເຮັດວຽກຢູ່ໃນໂຮງໝໍເຊໂນນະ ຕ້ອງຕັດຫີບລໍໄວ້ໃສ່ຄົນຕາຍ ຕາຍຈາກການສູ້ຮົບນີ້ໄດ໋ພີ່ນ້ອງ ບໍ່ຕ່ຳກວ່າ 100 ກວ່າສົບແຕ່ລະເດືອນ. ຕາຍມາແຕ່ເຊບັ້ງໄຟ ຕາຍມາແຕ່ແກ້ງກອກສະຄຶນ ຕາຍມາແຕ່ດົງເຫັນ ຕາຍມາແຕ່ແຖວຫຼາຍບ່ອນທີ່ເຂົາຕີກັນນະພີ່ນ້ອງ. ອັນນີ້ແຫຼະ ແລ້ວການຕໍ່ສູ້ອັນນັ້ນຫາຍໄປໃສ? ການຕໍ່ສູ້ອັນນັ້ນມາຫາຍຢູ່ບ່ອນວ່າ ປະເທດໄທປ່ຽນນະໂຍບາຍການເມືອງ ບໍ່ໃຫ້ການພັກພິງ ບໍ່ໃຫ້ການຢູ່. ຄົນລາວເຮົາຕອນນັ້ນກໍຄິດວ່າປະເທດໄທຈະສະໜັບສະໜູນ, ແຕ່ສຸດທ້າຍເຂົາປ່ຽນ, ເຂົາໄປເຂົ້າຂ້າງນັ້ນ, ເຂົາໄປເຂົ້າຂ້າງລັດຖະບານ, ເລີຍຢູ່ບໍ່ໄດ້, ເລີຍຖືກກວາດລ້າງຈາກປະເທດໄທ, ໄດ້ໜີໄປຕ່າງປະເທດເບິດ. ການຕໍ່ສູ້ຂອງລາວເປັນແນວນີ້. ແລ້ວພວກລາວແດງມັນເປັນຫຍັງຈັ່ງສູ້ໄດ້? ພວກເຈົ້າຄິດເບິ່ງ. ເພາະວ່າໂລກຜະເດັດການມັນໜູນກັນ. ໂລກປະຊາທິປະໄຕນີ້ເຂົາບໍ່ກ້າເຮັດ. ໂລກຜະເດັດການນີ້ ຕອນລັດຖະບານລາວເປັນພະອານາຈັກລາວ, ລາວແດງໂຕນອອກປ່າມີ 11 ຄົນ. ມີບັກສຸພັນນະວົງ, ບັກໄກສອນ, ບັກໜູຮັກ, ບັກພູມີ ວົງວິຈິດ, ບັກຄຳໄຕ ສີພັນດອນ. ເຫັນບໍ່? ຫຼາຍໆຄົນ ປະມານ 11 ຄົນ. ສຸດທ້າຍພີ່ນ້ອງ ມັນເຮັດຈັ່ງໃດພີ່ນ້ອງ? ແກວເໜືອໃຫ້ທີ່ພັກພິງ, ສົ່ງທະຫານເຂົ້າມາໜູນເປັນແສນຄົນ ແລະ ປະກອບອາວຸດໃຫ້ພ້ອມ, ແລ້ວເອົາໂຊວຽດ, ເອົາຄອມມິວນິດຢູໂຣບ, ເບິດຢູໂຣບນັ້ນ, ການຊ່ວຍເຫຼືອມາຈາກຢູໂຣບ, ປະເທດຄອມມິວນິດ, ຮັງກາຣີ, ໂຣມາເນຍ, ໂປແລນ, ຢູໂກສລາເວຍ, ເຊີເບຍ, ຄິວບາ, ມາເບິດໃນໂລກນີ້. ຕອນນັ້ນເປັນຄອມມິວນິດເດ້ ມາໜູນລາວແດງນີ້ນະ. ແລ້ວກໍມີຕົວແທນໂຊວຽດເປັນປາກເປັນສຽງໃຫ້ໃນສະຫະປະຊາຊາດ. ນີ້ແຫຼະພີ່ນ້ອງ, ມັນແຕກຕ່າງກັນບໍ່? ດັ່ງນັ້ນ ລາວບໍ່ມີຜູ້ໜູນ, ແມ້ແຕ່ເພື່ອນບ້ານກໍບໍ່ໜູນ. ອັນນີ້ມັນຊະຕາກຳຂອງເຮົາເດີ້. ລາວແດງນີ້ມັນຖືກແກວໜູນ, ຄອມມິວນິດມາໜູນກັນ, ແຕ່ພວກປະຊາທິປະໄຕບໍ່ໜູນກັນ. ບາງຄັ້ງບາງຄາວກໍຫັນມືໄປຈັບມືກັບພວກຜະເດັດການຄອມມິວນິດ ເພື່ອຄວາມຢູ່ລອດຂອງໂຕເອງພີ່ນ້ອງ. ອັນນີ້ແຫຼະຄວາມໜ້າຂີ້ດຽດມັນກໍໄດ້ ມັນຢູ່ບ່ອນນີ້ ເປັນຄວາມຈິງເດີ້. ມັນບໍ່ແມ່ນວ່າການຕໍ່ສູ້ຂອງລາວບໍ່ມີ, ມັນມີ, ແຕ່ເຂົາກີດກັ້ນ, ເຂົາດັບສູນການຕໍ່ສູ້ຂອງລາວ, ບໍ່ໃຫ້ມີປະຊາທິປະໄຕ, ເຂົາບໍ່ສົ່ງເສີມ. ນີ້ ຄັນມັນມີພື້ນທີ່ຕໍ່ສູ້ຄືພະມ້ານັ້ນ, ຂ້າພະເຈົ້າຈະບໍ່ໜີມາ. ແມ່ນແຕ່ໜີມາແລ້ວ, ຂ້າພະເຈົ້າກໍຊິກັບໄປຢູ່ພື້ນທີ່ນັ້ນ. ຫົວໄປໂລດ, ຜູ້ໃດຢາກຫົວກໍຫົວໂລດ, ຕາຕະລາຢາກຫົວຈົນແຂ້ວຫຼົ່ນກໍຫົວໄປໂລດ. ຄວາມຈິງຄືຄວາມຈິງ. ສັດຈະ ສັດຈັງ ເວ ອະມະຕະວາຈາ ເປັນຄວາມຈິງ. ລະບອບຄອມມິວນິດເຂົາໜູນກັນ, ລະບອບປະຊາທິປະໄຕບໍ່ໜູນກັນ. ເປັນຄວາມຈິງ. ນີ້ ລະບອບອິດສະລາມເຂົາກໍໜູນກັນ, ລະບອບຄອມມິວນິດເຂົາກໍໜູນກັນ, ແຕ່ລະບອບປະຊາທິປະໄຕບໍ່ໄດ້ໜູນກັນ. ຈັບເຕະສົ່ງຕ່າງປະເທດເບິດ. ເຫັນບໍ່ລະ? ຖ້າຜູ້ໃດໄປຕ່າງປະເທດບໍ່ໄດ້ ກໍຈັບເຕະສົ່ງເມືອລາວ ໃຫ້ເຂົາຈັບໄປຂ້າ. ຈົບ ຈົບ. ທ ຖ້າຜູ້ໃດບໍ່ໄປໄທ ຕ່າງປະເທດກໍບໍ່ໄປ ລາວກໍບໍ່ກັບ ກໍມັກຫາຍສາບສູນຢູ່ໃນໄທກໍຫຼາຍ ລີ້ຢູ່ກໍມີ ຫາຍໄປກໍມີ ຖືກເຂົາກວາດລ້າງຢູ່ໃນໄທກໍມີ ຕາມຊາຍແດນນັ້ນ. ນີ້ແຫຼະຊະຕາກຳຂອງຄົນລາວ ຈຳເອົາໄວ້ພວກເຈົ້າ. ຈິດໃຈເຮົາຊິດີປານໃດກໍຕາມ ເຮົາຊິຊື່ສັດປານໃດກໍຕາມ ນັ້ນລະ. ດັ່ງນັ້ນ ເຮົາເພິ່ງໃຜບໍ່ໄດ້ໃນຕອນນັ້ນ. ລຸງສຸນທະລາກໍຄິດວ່າຊິຕໍ່ສູ້ນັ້ນແຫຼະ ຊິສົ່ງເມຍໄປຕ່າງປະເທດ ສົ່ງລູກໄປຕ່າງປະເທດກໍຍັງນ້ອຍໆ ແລະ ຊິກັບມາຕໍ່ສູ້. ສຸດທ້າຍ ມາອ່ານເບິ່ງການເມືອງປະເທດໄທແລ້ວ ລຸງຈຶ່ງວ່າ ເອີ ມັນຢູ່ບໍ່ໄດ້ດອກ ເຮົາລືມຊະ ລືມຊະການຕໍ່ສູ້ໃນໄທນີ້ນະ. ຈຶ່ງໄດ້ສະໝັກເຂົ້າສູນອົບພະຍົບໄດ໋ ລໍຖ້າ 2 ປີໄດ໋ ຈັ່ງເຂົ້າສູນອົບພະຍົບໄດ໋ ລໍຢູ່ນອກ 2 ປີ ຖີບສາມລໍ້ຫາກິນຢູ່ນະຄອນພະນົມ 2 ປີ ຈັ່ງຕັດສິນໃຈເຂົ້າສູນໄດ໋ພີ່ນ້ອງ. ບໍ່ແມ່ນ 2 ປີ ປີເຄິ່ງ ປີໜຶ່ງນີ້ແຫຼະ ບໍ່ແມ່ນ 2 ປີ 81 ຂ້າພະເຈົ້າເຂົ້າ ປີ 80 ຫັ້ນຢູ່ນອກສູນເບິດ 81 ເກືອບ 2 ປີຫັ້ນແຫຼະ 81 ເກືອບທ້າຍປີແລ້ວຈັ່ງໄດ້ເຂົ້າ ເດືອນ 10 ຂ້າພະເຈົ້າເຂົ້າສູນນາໂພ ປີ 81 ເຫັນບໍ່ລະ? ຕັດສິນໃຈທົນຢູ່ໃນສູນນາໂພຫັ້ນ ຈົນຮອດ 84 ຈັ່ງໄດ້ອອກ 86 ຈັ່ງໄດ້ມາຕ່າງປະເທດ ພີ່ນ້ອງ. ພາລູກອົດທົນຢູ່ ເກືອບອົດບໍ່ໄຫວ. ມີບາງຄົນເຂົາມາໂຄສະນາວ່າ ກັບລາວເພິ່ນຊິໃຫ້ເງິນ 10,000 10,000 ບາດ. ຫຼາຍຄົນທົນບໍ່ໄດ້ຕໍ່ຄວາມທຸກຄວາມຍາກໃນສູນ ກໍກັບໄປ ກໍໜ້າເສຍດາຍ. ທີ່ຂ້າພະເຈົ້າຮູ້ກໍມີທ້າວອິດ ຄົນບ້ານນາເຕີຍ ລາວກັບໄປ ລາວພາລູກພາເຕົ້າກັບຄືນລາວ ລາວທົນບໍ່ໄຫວ. ສະບາຍດີເພັງ ກັບບໍ່ໄດ້ ຢູ່ບໍ່ໄຫວກໍເລີຍກັບ. ແຕ່ຂ້າພະເຈົ້ານີ້ບອກລາວແລ້ວວ່າ ຢ່າກັບ ອົດເອົາ ເກົາອົດເກົາເຍື້ອນຊິໄດ້ທ່ອນຄຳດອກເດີ. ດັ່ງນັ້ນຂ້າພະເຈົ້າຈຶ່ງອົດເອົາ ພາລູກພາເຕົ້າອົດເອົາ ລູກຂ້າພະເຈົ້າຈຶ່ງຟັງຄວາມເທົ່າຄູ່ມື້ນີ້ແຫຼະ. ພໍ່ແມ່ພາຮອດຕ່າງປະເທດຍ້ອນຄວາມອົດທົນໃດ໋. ຢູ່ໃນສູນນາໂພ ຂ້າພະເຈົ້າກໍອ້າງສູນນາໂພໄປເບິ່ງບໍ ມັນມີເຂື່ອນ ເຂື່ອນຢູ່ຄ້າຍພະຍອດນັ້ນເກາະ ແມ່ທັບພາກທີ 2 ນັ້ນ ຄ້າຍພະຍອດນັ້ນນະ ນັ້ນແຫຼະ ເຂື່ອນຕົວນັ້ນແຫຼະ ຂ້າພະເຈົ້າໄປຕຶກເບັດໃສ່ມອງ ບໍ່ແມ່ນໃສ່ມອງ ໄປຕຶກເບັດ ຫັກເອົາແມງປໍໃນໄມ້ຫັ້ນນະ ສຽບ ສິດໄປປັບ ຄືນຂຶ້ນມາໂລດ. ມື້ລະຄ່ອງນີ້ໄດ້ສະບາຍປານະ ແຕ່ວ່າທິດໜຶ່ງໄປເທື່ອໜຶ່ງສອງເທື່ອ ຂໍນຳສ່ຽວ ສ່ຽວພວກ ອສ ນັ້ນແຫຼະ. ສ່ຽວເອີຍ ວ່າຊັ້ນ ເຮົາທຸກຍາກຫຼາຍເດ້ ເຮົາໄປຂໍຕຶກເບັດໄດ້ບໍ່ ຍາມຄ່ຳຍາມເຊົ້າ? ໄປໂລດ ເຮົາຊິເບິ່ງໂຕດອກ. ມາເຮົາກໍປັນປາໃຫ້ເຂົາ ປັນພໍລາບພໍກ້ອຍພຸ້ນໃດ໋ ປັນໃຫ້ເຂົານະ. ແລະຂ້າພະເຈົ້າກໍມາ ປານີ້ ໂອ້ຍ ມີແຕ່ໂຕສ່ຳນີ້ສ່ຳນີ້ ປານະ ປາຂາວຫັ້ນນະ ປາຈອກ ປາກະບອກ ປານັ້ນໄດ້ເບິດແຫຼະ ປາສູດ ປາສິດໄດ້ເບິດ ໄດ້ເຕັມຂ້ອງແຕ່ລະມື້. ຄັນໄປຫັ້ນ ໄປເທື່ອໃດໄດ້ໂລດ ແຕ່ວ່າເຂົາໃຫ້ໄປທິດໜຶ່ງສອງເທື່ອ ເພາະວ່າ ອສ ກໍບໍ່ມີກິນເດ້ ເຂົາກໍອຶດຄືກັນ. ຄັນເຮົາຫາມາແລ້ວປັນເຂົາ ເຂົາກໍໄດ້ກິນ. ຂ້າພະເຈົ້າຢູ່ລອດມາໄດ້ຍ້ອນແນວນັ້ນ. ເລື່ອງບ່າວໝໍແຄນກໍຄືແນວນັ້ນແຫຼະເດີ. ກໍລະນີທີໜຶ່ງກໍອາດຈະໂຕນມາໄທ, ກໍລະນີທີສອງກໍຖືກກັບເຂົາອຸ້ມຫາຍໄປ. ກໍເປັນແບບນັ້ນແຫຼະ. ຖ້າຄົນລາວຍັງເປັນແບບນີ້ຢູ່ ກໍຊິເປັນແບບນີ້ຕະຫຼອດໄປ. ດັ່ງນັ້ນ ພວກທອງລຸນນີ້ຂ້າຄົນຕາຍເຄິ່ງລ້ານ ທີ່ນ້ຳມື